ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະຕີເຕ ກາເລ ກັດສະປະ ສຳມາສຳພຸດໂທ ໂລເກ ອຸດຖະປະຕິຫັງ ສະນະຄະເລ ອະໂຫສິ ສາທະໂວ ດູລາສະປຸລິສະທັງຫຼາຍ ອະຕີເຕ ກາເລ ໃນກາລະອັນຂ້າມລ່ວງໄປແລ້ວ ສານານນັກວັນນັ້ນ ພຸດໂທ ອັນວ່າອົງພະທະລົງນາມະໂຄດ ຊື່ວ່າພະເຈົ້າກັດສະປະ ອຸດຖະປະຕິ ກໍເກີດມາ ອິມັດສະມິງ ໂລເກ ໃນໂລກອັນນີ້ ໂສ ສຳມາສຳພຸດໂທ ອັນວ່າພະພຸດທະເຈົ້າຕົນນັ້ນ ວັດສີ ກໍຢູ່ສຳລານ ວິຫາເລ ໃນວິຫານແຖພາກິມໃກ້ເມືອງຫົງສາວະດີ ຕັດຖາ ໃນກາລະຍາມນັ້ນ ເອໂກ ຄະໂມ ຍັງມີບ້ານອັນໜຶ່ງ ອະວິໂທເລ ອັນທີ່ບໍ່ໄກແຫ່ງເມືອງຫົງສາວະດີ ອັນເປັນບ້ານນອກແຫ່ງພະນະຄອນຫົງສານັ້ນແລ ຍັງມີພວກເດັກນ້ອຍຊາວບ້ານທີ່ນັ້ນປະມານ 10 ຄົນ ສະມະຄັດຕາ ອັນມີປະກະຕິອັນພ້ອມພຽງກັນ ໄປລ້ຽງງົວທຸກວັນບໍ່ມີໄດ້ຂາດ ເອກະທິວະສັງ ຍັງມີໃນວັນໜຶ່ງ ສ່ວນດັ່ງເດັກນ້ອຍລ້ຽງງົວທັງ 10 ຄົນນັ້ນ ສິສະວາ ກໍຈຶ່ງມາເລັງເຫັນຍັງນົກແຕງແສງຕົວໜຶ່ງ ອັນຕາຍເປັນຊາກຜີເນົ່ານອນຢູ່ເໜືອແຜ່ນດິນທີ່ນັ້ນ. ໃນເມື່ອພວກລ້ຽງງົວທັງ 10 ຄົນ ພະລັນເຫັນນາຊາກນົກອັນຕາຍ ກໍເຫັນຍັງສະຕິອາລົມປົງລົງ ຍັງທຳມະສັງເວດໃຫ້ບັງເກີດ ຍັງສັງຂາລະທຳທັງມວນ ດ້ວຍຄຳວ່າ ອະຍັງ ອັດຕະມະພາໂວ ອັນວ່າອັດຕະພາວະເນື້ອຕົນແຫ່ງຄົນ ແລະ ສັດທັງຫຼາຍນີ້ ທຸກຂັງ ລ້ວນແທ້ເປັນທຸກ ຫາຄຳສຸກບໍ່ໄດ້ ອະນິດຈັງ ຕັ້ງວ່າອັນບໍ່ໝັ້ນບໍ່ທ່ຽງ ສິ່ງໃດເກີດຂຶ້ນມາແລ້ວ ສິ່ງເຫຼົ່ານັ້ນກໍເຕັນຍ່ອມດັບສູນໄປ ອັນເປັນຂອງທຳມະດາ ອະນັດຕາ ບໍ່ແມ່ນຂອງຕົນຕົວຂອງເຮົາ ມັກວ່າບໍ່ຢາກໃຫ້ມັນຕາຍ ມັນກໍລະມາຕາຍໜີຈາກ ປະສັກໄວ້ນອນຢູ່ເໜືອແຜ່ນດິນ ອະສຸຈິ ເປັນຂອງອະໂສກໂລກຮ້າຍ ອະສຸພັງ ອັນເພິ່ນວ່າບໍ່ດູດີດູງາມ ມະຍັງກາໂຍ ອັນວ່າກາຍະເນື້ອຕົນຂອງຄົນເຮົາທັງຫຼາຍກໍດີ ອະຈິລັງ ອັນບໍ່ມີເທົ່າໃດ ອະທິວະເສສະຕິ ກໍຈົ່ງນອນຢູ່ເປັນອັນຍິ່ງ ປັດຖະວິງ ເໜືອແຜ່ນດິນ ວັດຕະ ດວມີແທ້ ກາໂຍ ອັນວ່າກາຍະເນື້ອຕົນອັນນີ້ ອະເປຕາວິນຍາໂນ ອັນມີວິນຍານປາສະຈາກເສຍແລ້ວ ສຸດໂສດ ທຽນຍ່ອມເປັນຊາກຜີອັນເປົ່າ ນິລັດຕັງ ອັນຫາປະໂຫຍດສະໜາບໍ່ໄດ້ ວະຄະລິງຄະລັງ ກໍປຽບປະດຸດຈະດັ່ງດົ້ນໄຟສູນໄປນັ້ນແລ. ສັບເພສັດຕາ ສັດທັງຫຼາຍມວນທີ່ຕາຍຢູ່ເນື້ອກໍດີ ມະລິງສຸຈາ ມະລິສະເລ ອັນຈັກຕາຍຕໍ່ໄປພາຍໜ້າກໍມີ ເອຕະສັງສະໂຍ ອັນວ່າຄວາມສົງໄສ ນັດຖິ ກໍບໍ່ມີແມ້ແກ່ເຮົາ ອະຫັງ ອັນວ່າເຮົາ ມະລິສາມິ ກໍຈັກໄປຕາມ ເອວະ ຄືດັ່ງນົກແຕງແສງຕົວນີ້ແລ. ດູລາທ່ານທັງຫຼາຍ ທັງຍິງຊາຍ ໃຫຍ່ນ້ອຍ ເກີດມາໃນອັດຕະພາວະ ໂລກອັນບໍ່ໝັ້ນບໍ່ທ່ຽງ ບໍ່ເປັນແກ່ນເປັນສານ ບໍ່ໃຊ່ຕົນຕົວຂອງເຮົາ ມາດຕະວາ ຜຸມຂົນໜາເນື້ອ ຕັບປະນັງ ປອດໄສ້ພຸງທັງມວນ ກໍບໍ່ແມ່ນຂອງຕົນຕົວຂອງເຮົາ ທຽນຍ່ອມ ກໍເປັນສາທາລະນະທົ່ວໄປ ກະກາທັດສະນັງ ອັນວ່າແຫ້ງແລະກາ ມົດແລະປວກທັງຫຼາຍ ກັບທັງຄົນຍິງຊາຍກໍດັ່ງດຽວກັນ ເມື່ອຍັງເປັນຕົວສາລະພັດຈັກຮັກແພງ ແມ່ນວ່າສົມບັດເຂົ້າຂອງ ກໍຫວງແຫນແພງໄວ້ ອັນນີ້ກໍເປັນຂອງກູ ອັນນີ້ກໍວ່າຂອງກູ ຄັນວ່າກະທຳກິລິຍາຕັດໄປແລ້ວດັ່ງນັ້ນ ມາດຕະວາ ໝາກຄຳດຽວໜຶ່ງກໍບໍ່ໄດ້ຄາປາກໄປເລີຍ. ເຮົາທັງຫຼາຍດູດັ່ງນົກຕົວນີ້ເຖີດ ຄັນວ່າພວກເຂົາລ້ຽງງົວທັງ 10 ຄົນນັ້ນໃຫ້ບັງເກີດຍັງທຳມະສັງເວດແລ້ວ ກໍຊັກຊວນກັນໄປເກັບເອົາຍັງຫຼົວແລະຟືນມາກອງໄວ້ແລ້ວ ຈຶ່ງພ້ອມກັນເອົາຊາກອັນຕາຍນັ້ນ ມາວາງລົງໃນກອງຟືນ ເອົາໄຟເຜົາເສຍແລ້ວ. ຄັນວ່າໄໝ້ໝົດແລ້ວ ເພິ່ງເວລາຍາມເຢັນຄ່ອຍຄ່ຳ ກໍຊັກຊວນກັນໄປໄລ່ງົວມາສູ່ບ້ານແຫ່ງຕົນ. ເຕ ໂຄນະປະລາ ອັນວ່າພວກລ້ຽງງົວທັງ 10 ຄົນນັ້ນ ກະໂລຕີ ໄດ້ກະທຳບຸນມີປະມານທໍ່ໄດ້ຕາເຜົາເອົານາຊາກນົກອັນຕາຍນັ້ນ. ຄັນວ່າຢູ່ຈິລະການນານຊ້ານັ້ນມາ ຕາບຕໍ່ເທົ່າໝົດອາຍຸແຫ່ງຕົນ ລະປະຕິ ກໍໄດ້ເອົາຕົນຂຶ້ນມາເກີດໃນສະຫວັນເທວະໂລກ ໄດ້ທະລົງຢູ່ໃນວິມານຜາສາດຄົນລະຫຼັງ ອັນຕັ້ງຮຽງພຽງກັນ ບໍ່ຕ່ຳບໍ່ສູງສະເໝີກັນ ດ້ວຍກຸສະລະບຸນອັນຕົນໄດ້ເຜົານົກແຕງແສງອັນຕາຍໃນກາລະຄັ້ງເປັນພວກລ້ຽງງົວວັນນັ້ນ. ທັດສະເທວະບຸດຕາ ອັນວ່າເທວະບຸດທັງ 10 ຕົນ ພຸງນັ້ນໄດ້ສະເຫວີຍສົມບັດທິບຢູ່ໃນທີ່ນັ້ນ ຈິລະການນານມາ ຕ ຊົງຂ້າງສາສະໜາພະເຈົ້າກັດສະປະ ມາຕາບຕໍ່ເທົ່າເຖິງພະພຸດທະເຈົ້າໂຄຕະມະ ງາເຮົາຕັດສະພັນຍູ ເປັນພະເທວະບຸດທັງ 10 ຕົນ ພວກນັ້ນກໍຍັງສະເຫວີຍສົມບັດທິບຢູ່ໃນອາຍຸນັ້ນເທົ່າກາລະບັດນີ້ແລ. ຕະຖາ ໃນກາລະຍາມນັ້ນ ມະຫາໂມກຄະລາ ນວນວ່າມະຫາໂມກຄະລາເຖລະເຈົ້າ ອາວຸດສິດຖະວາ ກໍໄຫວ້ສັ່ງອຳລາພະພຸດທະເຈົ້າ ເພື່ອຈັກໄປແຕ່ແອວດູທີບທັງສີ່ ເຈົ້າກໍເຂົ້າຈະຕຸທະຊານສະມາບັດແລ້ວ ກໍສະເດັດໄປດ້ວຍນັ້ນ ດູທີບທັງສີ່ ແລ້ວກໍຂຶ້ນໄປສູ່ສະຫວັນເທວະໂລກໃນຊັ້ນຟ້າຕາວະຕິງສາ ທິສະວາ ກໍຈຶ່ງມາເຫັນວິມານປາສາດ 10 ຫຼັງອັນງາມສະເໝີກັນດັ່ງນັ້ນ ມະຫາໂມກຄະລາເຖລະເຈົ້າຈຶ່ງມີຄຳມາຖາມເຊິ່ງເທວະບຸດທັງ 10 ຕົນນັ້ນວ່າດັ່ງນີ້ ດູລາເທວະບຸດທ່ານທັງຫຼາຍ ໄດ້ກະທຳກຸສະລະບຸນໃນກາລະເມື່ອກ່ອນເປັນສິ່ງສັນໃດ ຈຶ່ງໄດ້ສະເຫວີຍສຸກພ້ອມກັນ ມີປາສາດກໍຄືກັນ ດູງາມລ້ຳເລີດໃນສະຫວັນ ອັນເຮົາຫາກເຫັນມາປານດັ່ງນີ້ນັ້ນຈາ. ໃນເມື່ອມະຫາໂມກຄະລາເຖລະເຈົ້າຖາມດັ່ງນັ້ນ ເທວະບຸດທັງ 10 ຕົນຜູ້ນັ້ນຈຶ່ງຍໍມືຂາບທູນບອກວ່າ ພັນເຕ ເຖຣັດສາ ຂ້າໄຫວ້ມະຫາເຖນຜູ້ປະເສີດ ອັນວ່າສີສົມບັດທັງຫຼາຍກັບທັງວິມານທິບດັ່ງນີ້ ອັນຝູງຂ້າທັງຫຼາຍຫາກໄດ້ດ້ວຍອານິສົງສາພະລະບຸນ ອັນຝູງຂ້າທັງຫຼາຍທັງ 10 ຕົນນີ້ໄດ້ເຜົາຍັງຊາກນົກແຕງແສງ ອັນນາຍັງເມື່ອເປັນເດັກນ້ອຍລ້ຽງງົວນາປາງນັ້ນກໍຂ້າແລ. ເທວະບຸດທັງຫຼາຍກໍເລົ່າເຫດການຖວາຍແກ່ມະຫາໂມກຄະລາເຖລະເຈົ້າ ໂດຍດັ່ງຕົນຫາກໄດ້ເຫັນທຸກສິ່ງທຸກປະການ. ສ່ວນມະຫາໂມກຄະລາເຈົ້າກໍອາກາສີກໍກະທຳອະນຸໂມທະນາວ່າ ສາທຸ ດັ່ງນີ້ກໍມີແລ. ໃນເມື່ອມະຫາເຖລະເຈົ້າອະນຸໂມທະນາແລ້ວ ກໍສະເດັດລົງມາສູ່ມະນຸດສະໂລກເມືອງຄົນແລ້ວ ຈຶ່ງໄຫວ້ພະພຸດທະເຈົ້າວ່າ ພັນເຕ ພະຄະວາ ຜູ້ຂ້າໄຫວ້ພະພຸດທະເຈົ້າ ອົງທະລົງພະຂະຍະອັນງາມ ຜູ້ຂ້າຂໍທູນຖາມເຊິ່ງພະລະອານິສົງສາບຸກຄະລາຍິງຊາຍທັງຫຼາຍໄດ້ສົ່ງສະການເຜົາຊາກຄົນຕາຍ ກໍຈະມີພະລະອານິສົງສາດັ່ງລືນັ້ນກໍຂ້າຈາ ຂໍພະອົງຈົ່ງຊົງມະຫາກະລຸນາ ຕັດເທດສະໜາແກ່ຜູ້ຂ້າບັດນີ້ເຖີດ. ພະຄະວານວ່າ ພຸດທະເຈົ້າຈຶ່ງມີພຸດທາຕິກາຕັດເທດສະໜາດ້ວຍຄາຖາວ່າ ຈະຕຸສະຫັດສາ ປະລິວາເລນະ ສາມຕັດສະສະຫັດສາ ປະລິວາເລນະ ດຸເລດຸລາເວໄນຍະສັດທັງຫຼາຍ ອະທິບາຍໃນພະຄາຖາວ່າດັ່ງນີ້ ໂຍ ບຸກຄະໂລ ບຸກຄະລາ ຜູ້ໃດຜູ້ໜຶ່ງ ອິດທິວາ ຜູ້ຍິງກໍດີ ປຸລິໂສວາ ຜູ້ຊາຍກໍດີ ທະນິໂທວາ ຄົນທຸກໄຮ້ເຂັນໃຈກໍດີ ພາໂລວາ ຄົນໃບ້ກໍດີ ມະຫັດທະໂນວາ ຄົນຜູ້ມັ່ງມີເປັນດີກໍດີ ສັດທາຍາສຳປັນໂນ ປະກອບດ້ວຍໃຈໃສ່ສັດທາປີຕິຍິນດີ ມານ້ອມໜັກຊັກຊວນການກະທຳກຸສະລະບຸນ ຄືວ່າມາກາໃຫ້ທານ ຮັກສາສິນ ຈຳເລີນເມດຕາພາວະນາເປັນເຄົ້າ ກະທຳການບຸນສິ່ງໃດກໍດີ ກໍໄດ້ພະລະອານິສົງສາບຸນທຸກສິ່ງທຸກປະການນັ້ນແລ. ດຸລາມະໂມກຄະລາໂທວາ ຈະກະທຳການກຸສົນນັ້ນ ຜູ້ເປັນເຈົ້າສັດທາຄວນປະກອບດ້ວຍເຈດຕະນາສາມຢ່າງ ຄືວ່າ ບຸບພາເຈດຕະນາ ເມື່ອຕົກແຕ່ງຂອງທານກໍມີໃຈຍິນດີໃນທານໜຶ່ງ, ປຸນຍາເຈດຕະນາ ເມື່ອຈະຍົກຂອງທານກໍມີໃຈອ່ອນນ້ອມຍິນດີໜຶ່ງ, ອະປະລຳປະລາເຈດຕະນາ ເມື່ອໃຫ້ທານແລ້ວກໍໃຫ້ລະນຶກຄິດເຖິງຂອງທານທີ່ຕົນໃຫ້ທານແລ້ວຢູ່ສະໝ່ຳສະເໝີປະການໜຶ່ງ. ໃນເມື່ອໄຫວ້ພະສົງມາຮັບຂອງທານນັ້ນ ຖ້າບໍ່ໄດ້ພະສົງເຖລະກໍຢ່າໄດ້ນຶກຍິນດີ, ຖ້າໄດ້ພະສົງຜູ້ນ້ອຍມາກໍຢ່າໄດ້ນຶກເສຍໃຈ, ຕ້ອງໃຊ້ໃຈ ຕັ້ງໃຈໃຫ້ເປັນກາງ ຈຶ່ງຊອບຈຶ່ງຄວນ. ເຈົ້າສັດທາເມື່ອຈັກຖວາຍຂອງທານ ຈົ່ງລະນຶກສົມມຸດໃນໃຈວ່າ ພະສົງທີ່ມາຮັບຂອງທານຂ້າພະເຈົ້ານີ້ ລ້ວນແຕ່ຜູ້ມີສິນບໍລິສຸດສະເໝີດັ່ງພະອະລິຍະເຈົ້າ ເໝືອນດັ່ງແຕ່ກ່ອນ. ລະນຶກສິ່ງນີ້ແລ້ວຈຶ່ງຖວາຍຂອງທານ ກໍຈັກມີອານິສົງເປັນອັນມາກນັ້ນແລ. ດຸລາມະຫາໂມກຄະລາ ຕົນປະກອບດ້ວຍລິດທິອັນມາກ ທີ່ວ່າບຸກຄະລາຍິງຊາຍທັງຫຼາຍທັງປວງມາຊັກຊວນກັນສົ່ງສະການເຜົາສົບ ຄືວ່າເຜົາຊາກຄົນຕາຍນັ້ນ ບຸກຄະລາຜູ້ນັ້ນກໍຈັກມີອານິສົງສາພະລະບຸນ 500 ກັບ ແລະ ບໍລິວານກໍໄດ້ 1000. ບຸກຄະລາຜູ້ໃດໄດ້ອະນຸໂມທະນາວ່າ ຕົວຜູ້ຂ້າບໍ່ໄດ້ໄປຊ່ວຍທານທັງຫຼາຍ ຜູ້ຂ້າຂໍອະນຸໂມທະນາສ່ວນບຸນ ດອມທານວ່າ ສາທຸ ສາທຸ ເທົ່ານີ້ກໍໄດ້ອາ ນິສົງ 1000 ກັບ ແລະ ບໍລິວານກໍໄດ້ 8000 ຜິວ່າບຸກຄະລະຜູ້ໃດໄດ້ຮ້ອງປ່າວວ່າ ທ່ານທັງຫຼາຍທັງປວງມາຊ່ວຍກັນໄປສົ່ງສະການເຜົາສົບຜີຕາຍ ເອົາບຸນນັ້ນເທີນ ວ່າສາເທົ່ານັ້ນກໍໄດ້ອານິສົງ 5000 ກັບ ແລະ ບໍລິວານກໍໄດ້ 40000 ໂຍບຸກຄະໂລ ອັນບຸກຄະລະຜູ້ໃດໄດ້ເຫັນຊາກະດູກຜີຕາຍ ແຕ່ເກົ່າຕາຍກໍດີ ມາຕາຍໃໝ່ກໍດີ ໄດ້ເອົາໄປເຜົາເສຍດັ່ງນັ້ນ ກໍຈັກໄດ້ອານິສົງສາຜະລະບຸນ 8000 ກັບ ແລະ ບໍລິວານກໍໄດ້ 20000 ບຸກຄະລະຜູ້ໃດໄດ້ເຜົາຜີພໍ່ແມ່ລຸງປ້ານ້າອາ ກໍໄດ້ອານິສົງສາຜະລະບຸນ 40000 ກັບ ແລະ ບໍລິວານກໍໄດ້ 40000 ບຸກຄະລະຜູ້ໃດໄດ້ເຜົາຜີພໍ່ແມ່ປູ່ຍ່າຕາຍາຍ ແລະ ສັງຄະເຈົ້າກັບທັງສາມະເນນຜູ້ມີສິນດັ່ງນັ້ນ ກໍຈັກໄດ້ຜະລະອານິສົງ 500000 ກັບ ແລະ ບໍລິວານກໍໄດ້ 101000 ບຸກຄະລະຜູ້ໃດໄດ້ເຜົາ ໄດ້ໄປນິມົນພະສັງຄະເຈົ້າມາໃຫ້ບຸນສານະບັງສະກຸນຜີຕາຍດັ່ງນັ້ນ ກໍໄດ້ອານິສົງສາຜະລະບຸນ 20000 ໄດ້ບໍລິວານກໍໄດ້ 50000 ບຸກຄະລະຜູ້ໃດໄດ້ເຜົາກັດເຖລະວະລັງ ຍັງຊາກຄູອາຈານໄດ້ສັ່ງສອນອັດຖະທຳບາລີທຳທັງມວນ ກໍໄດ້ອານິສົງຜະລະບຸນ 80000 ກັບ ໄດ້ບໍລິວານກໍໄດ້ 80000 ໂຍບຸກຄະໂລ ອັນວ່າບຸກຄະລະທັງຫຼາຍ ຍິງຊາຍນ້ອຍໃຫຍ່ ຄືວ່າຜົວເຜົາຜີເມຍ ເມຍເຜົາຜີຜົວ ກໍໄດ້ຜະລະອານິສົງສາ 500 ກັບ ໄດ້ບໍລິວານກໍໄດ້ 1000 ສຳມາສຳພຸດໂທ ນັດຖະວາ ອັນວ່າພຸດທະເຈົ້າເທສິຕັງ ກໍຫາກເທສະນາຍັງອານິສົງສາຜະລະບຸນບຸກຄະລະເຈົ້າຍິງຊາຍທັງຫຼາຍ ອັນໄດ້ເຜົາຍັງຊາກຄົນຕາຍ ອັນມະຫາໂມກຄະລາເຖລະເຈົ້າໄດ້ຟັງໃນກາລະຄັ້ງນັ້ນ ນິດຖິຕັງ ກໍຫາກແລ້ວເທົ່ານີ້ກ່ອນແລ.